ສະບາຍດີເນາະ, ມື້ນີ້ເຮົາກໍມາພົບກັນອີກເທື່ອໜຶ່ງຢູ່ທີ່ສວນໝາກນາວປານດິນ. ຊຶ່ງມື້ນີ້ກໍອາກາດສົດໃສດີເນາະ ພາຍໃນສວນ. ມື້ນີ້ເຮົາຈະມານຳສະເໜີກ່ຽວກັບສາຍພັນໝາກນາວທີ່ເປັນພັນແບຣນຂອງສວນເລີຍ, ເປັນແບຣນຫຼັກໆຂອງສວນເນາະ, ກໍຄືພັນໝາກນາວປານດິນ. ເຊິ່ງພັນໝາກນາວຂອງເຮົານີ້ຈະມີຈຸດເດັ່ນຢູ່ທີ່ວ່າ ສີ່ຈຸດເດັ່ນຫຼັກໆສຳລັບພັນໝາກນາວປານດິນນີ້. ເຊິ່ງເຮົາກໍຈະໄດ້ພະຍາຍາມກຳລັງກະກຽມທີ່ຈະເລັ່ງຂະຫຍາຍພັນເນາະ. ຕອນນີ້ກໍຂະຫຍາຍໄດ້ຫຼາຍພໍສົມຄວນ, ເຊິ່ງໂຕນີ້ ຕົ້ນທີ່ເຮົາເຫັນນີ້ກໍປູກໄດ້ 1 ປີແລ້ວເນາະ. ສົມບູນຫຼາຍເນາະ ສຳລັບຕົ້ນພໍ່ພັນ. ຕົ້ນພໍ່ພັນຂອງເຮົາຫຼັກໆ ເປັນຕົ້ນຫຼັກ ຕົ້ນທຳອິດເລີຍນີ້ກໍມີຢູ່ແປດຕົ້ນເນາະ, ແປດຕົ້ນສຳລັບຕົ້ນພໍ່ແມ່ພັນຫຼັກເລີຍຂອງສວນ. ແຕ່ຕົ້ນນ້ອຍເຮົາປູກໄປກໍໄດ້ຫຼາຍແລ້ວຕອນນີ້ເນາະ, ເກືອບ 100 ແລ້ວເນາະ. ຕົ້ນຫຼັກເຮົາກໍຈະມີຕົ້ນປະມານນີ້, ເຊິ່ງເຮົາຈະມີການພັດທະນາສາຍພັນອອກມາໄດ້ຄ່ອນຂ້າງສົມບູນແລ້ວ. ສຳລັບຕອນນີ້ມັນນິ່ງແລ້ວ. ມັນນິ່ງຢູ່ບ່ອນໃດ? ມັນນິ່ງຢູ່ບ່ອນວ່າເຮົາພິສູດໄດ້ແລ້ວວ່າເຮົາເຫັນໝາກມັນ ແລ້ວເຮົາມາທົບທວນ, ເຮົາມີການຈົດບັນທຶກການຈະເລີນເຕີບໂຕຫຍັງມັນຕ່າງໆ ແລ້ວກໍມີການສະຫຼຸບ. ເຊິ່ງມື້ນີ້ເຮົາຈະມາສະຫຼຸບໃຫ້ຟັງ ກໍຄືວ່າຈຸດເດັ່ນຂອງໝາກນາວພັນນີ້ເນາະ ມີສີ່ຈຸດເດັ່ນຫຼັກໆ ທີ່ຊາວສວນ ຫຼືວ່າຄົນທີ່ມີຄວາມສົນໃຈດ້ານການປູກໝາກນາວຢູ່ປັດຈຸບັນນີ້ ຖືວ່າເປັນພັນໜຶ່ງທີ່ໜ້າສົນໃຈຫຼາຍເນາະ. ຄືມາເບິ່ງສີ່ຈຸດເດັ່ນຫຼັກໆເນາະ. ຈຸດເດັ່ນທີໜຶ່ງຈະແມ່ນກ່ຽວກັບການຈະເລີນເຕີບໂຕຂອງຕົ້ນໝາກນາວ, ມີການຈະເລີນເຕີບໂຕທີ່ສູງຫຼາຍເນາະ, ທີ່ໄວຫຼາຍ. ໃນປີໜຶ່ງເນາະ, ເບິ່ງລັກສະນະປີໜຶ່ງ, ອັນນີ້ປູກໃສ່ຕີນລົດໄດ້ແຄບໆ. ໃນປີໜຶ່ງເລີ່ມຈາກແຈນີ້ເນາະ, ສັງເກດງ່າທາງດ້ານແຈນີ້ເນາະ, ຈົນມາຮອດແຈນີ້ເນາະ. ຄວາມກວ້າງຂອງຕົ້ນນີ້ຢູ່ລາວໆປະມານ 2 ແມັດ 50 ເຖິງ 3 ແມັດ. ມາເບິ່ງຄວາມສູງ, ຄວາມສູງກໍເທົ່າໆກັນເນາະ, ປະມານ 2 ແມັດ 50 ເຖິງ 3 ແມັດ. ສູງຫຼາຍເນາະ. ສຳລັບຕົ້ນນີ້ຖ້າເຮົາຈັດການນີ້ຕ້ອງໄດ້ປີນຂັ້ນໄດການແລ້ວເນາະ, ສູງຫຼາຍ. ມາເບິ່ງອີກບ່ອນໜຶ່ງທີ່ມັນເປັນຈຸດຊີ້ບອກວ່າຕົ້ນນີ້ມັນມີການຂະຫຍາຍພັນ ຈະເລີນເຕີບໂຕໄດ້ໄວ, ກໍຄືວ່າເບິ່ງຈາກກິ່ງເນາະ. ເຂົາຈະເອີ້ນ, ບາງຄົນເອີ້ນກິ່ງຕັ້ງເນາະ, ຖ້າວ່າເວົ້າພາສາລາວເຮົາຈະຊັດເຈນຄືວ່າກິ່ງຕັ້ງ ອອກຈາກນີ້ເນາະ, ເລີ່ມຈາກນີ້ຍາວມາພີ້ເນາະ, ຮອດນີ້ເລີຍ. ອັນນີ້ແມ່ນໃນຊຸດດຽວເນາະ, ຊຸດໜຶ່ງຂອງການແຕກກິ່ງ ມັນຈະຍາວຢູ່ລາວໆປະມານ 1 ແມັດ. ເຊິ່ງໝາກນາວພັນອື່ນເກືອບວ່າບໍ່ມີເລີຍທີ່ຈະຍາວເຖິງປະມານນີ້ເນາະ. ອັນນີ້ມັນເປັນຈຸດເດັ່ນທີ່ມີການພັດທະນາມາຈາກໝາກນາວພັນຕາຮິຕິ, ເຊິ່ງໝາກນາວພັນຕາຮິຕິຫັ້ນກໍຄ່ອນຂ້າງຢາກມີຈຸດເດັ່ນດ້ານນີ້ຄືກັນເນາະ, ຄືການແຕກກິ່ງກະດົງທີ່ຍາວຫຼາຍ. ນັ້ນຄືຈຸດເດັ່ນຂອງໝາກນາວຕາຮິຕິ, ເຊິ່ງກາຍມາເປັນພັນໝາກນາວປານດິນນີ້. ແລະ ຄວາມແຕກຕ່າງລະຫວ່າງໝາກນາວຕາຮິຕິກັບພັນໝາກນາວປານດິນ ກໍຄືວ່າສັງເກດຢູ່ທີ່ໃບເນາະ. ໃບຂອງໝາກນາວພັນປານດິນນີ້ເປັນລັກສະນະໃບກອມໆເນາະ, ນີ້ ໃບກອມໆອອກປະມານນີ້ ນີ້. ຖ້າເບິ່ງຈາກຍອດນີ້ມັນເປັນຄ້າຍໆຄືໝາກນາວທີ່ຖືກແມງໄມ້ເຂົ້າແຊກເນາະ, ນີ້ ຈະເປັນປະມານນີ້ເນາະ. ເຫັນບໍ່ເນາະ? ໂອເຄ ເຫັນລະ. ນີ້ກໍຊິອອກເປັນລັກສະນະໃບກອມໆ, ແຕ່ອັນນີ້ບໍ່ແມ່ນກ່ຽວກັບແມງໄມ້ເລີຍ, ມັນເປັນພັນທຸກຳຂອງໝາກນາວເນາະ, ທີ່ສາມາດເບິ່ງໄດ້ວ່າມັນຄວາມແຕກຕ່າງລະຫວ່າງໝາກນາວປານດິນກັບໝາກນາວອັນອື່ນ. ເຊິ່ງພັນຢູ່ສວນອື່ນຮັບຮອງວ່າຍັງບໍ່ມີສຳລັບພັນນີ້. ມາເບິ່ງຈຸດເດັ່ນຫຼັກ ຈຸດເດັ່ນທີສອງຂອງໝາກນາວນີ້ເນາະ, ຫຼັງຈາກທີ່ຈະເລີນເຕີບໂຕດີແລ້ວເນາະ, ໜຶ່ງ ສອງ ເປັນໝາກນາວທີ່ບໍ່ມີແກ່ນເນາະ, ຖ້າມີກໍຢູ່ລາວໆປະມານ ມີປະມານໜຶ່ງແກ່ນຫາສອງແກ່ນ, ສ່ວນຫຼາຍຈະບໍ່ມີເລີຍເນາະ ສຳລັບພັນໝາກນາວນີ້. ຈຸດທີສາມຂອງໝາກນາວນີ້ກໍຄື ເປັນໝາກນາວທີ່ມີສານຫອມລະເຫີຍຫຼາຍ. ຫອມລະເຫີຍຫຼາຍ ຈະເຮັດໃຫ້ບັກນາວທີ່ມີຄວາມຫອມກວ່າບັກນາວທົ່ວໄປເນາະ. ດຽວຈັກໜ້ອຍເຮົາຊິພາໄປເບິ່ງກ່ຽວກັບວ່າມັນຫອມລະເຫີຍຫຼາຍຢູ່ຈັ່ງໃດ ເປັນລັກສະນະຈັ່ງໃດຈຶ່ງວ່າຫອມລະເຫີຍຫຼາຍ. ມາເບິ່ງຈຸດຫຼັກຂອງຈຸດທີສີ່ ຈຸດທີສີ່ນີ້ແມ່ນຕ້ານທານຕໍ່ໂລກເນາະ ຕ້ານທານຕໍ່ໂລກ ໂລກພະຍາດທີ່ເປັນພະຍາດຫຼັກໆຂອງບັກນາວກໍຄືພະຍາດແຄງເກີເນາະ. ພັນນີ້ຈະບໍ່ມີບັນຫາກ່ຽວກັບແຄງເກີເນາະ. ສັງເກດໃບ ແຄງເກີເປັນຈັ່ງໃດເນາະ? ແຄງເກີສຳລັບຄົນປູກບັກນາວຈະຮູ້ເນາະ ຄືເປັນໂລກເບື້ອງຕົ້ນຂອງບັກນາວ ກໍຄືເປັນຈຸດເຫຼືອງໆຕາມໃບ ຈຸດໄໝ້ຈຸດເຫຼືອງຕາມໃບເນາະ. ເປັນພະຍາດທີ່ເກີດໄດ້ຈາກເຊື້ອລາຕົວໜຶ່ງເນາະ ທີ່ເຮັດໃຫ້ທຳລາຍໃບ ແລະ ກິ່ງ ແລະ ລາມໄປຫາລູກ ຫຼືວ່າໝາກຂອງມັນເນາະ. ສຳລັບບັກນາວທີ່ບໍ່ມີໂລກນີ້ ຖືວ່າເປັນຈຸດເດັ່ນເລີຍ ຕ້ານທານຕໍ່ໂລກແຄງເກີ. ແຕ່ກົງກັນຂ້າມ ຖ້າເປັນບັກນາວພັນຕາຮິຕິ ບັກນາວໄຮ້ແກ່ນທົ່ວໄປເນາະ ແຄງເກີຈະເຂົ້າໄດ້ເນາະ ແຕ່ພັນນີ້ແຄງເກີບໍ່ເຂົ້າ. ນັ້ນຄືຈຸດແຕກຕ່າງຂອງບັກນາວຕ້ານດິນເນາະ. ບັດນີ້ເຮົາຈະພາມາເບິ່ງຕົ້ນທີ່ເຮົາການເນາະ ເຮົາເລັ່ງການຢູ່. ສຳລັບຕົ້ນນີ້ເຮົາກໍເລັ່ງການໄປຫຼາຍເນາະ ການໄປຕັດໄປສາມຮອບລະ ຮອບນີ້ກໍເປັນຮອບທີສີ່ເນາະ. ສຳລັບຕົ້ນນີ້ຖືວ່າທຸກງ່າມີຄ່າໝົດເລີຍເນາະ ຕົ້ນນີ້ເນາະ. ນີ້ສັງເກດງ່າທີ່ສົມບູນເຮົາການອອກໝົດເລີຍ ຄືທີ່ເຮົາເຫັນຕຸ້ມຕອນຢູ່ນີ້ ນີ້ກໍຢູ່ປະມານ 30 ເຖິງ 40 ກິ່ງເດ້ນີ້ເນາະ. ໃນຊຸດໜຶ່ງປະມານ 30 ເຖິງ 40 ກິ່ງ ກຳລັງຂະຫຍາຍ. ຕົວນີ້ກໍເຮົາກໍເລັ່ງຂະຫຍາຍເນາະ ຂະຫຍາຍເພື່ອປູກພາຍໃນສວນ ທົດແທນໂຕພັນອື່ນທີ່ບໍ່ມີຈຸດເດັ່ນຫຼາຍ ແລ້ວກໍຕະຫຼາດບໍ່ຍອມຮັບ ຫຼືວ່າມັນບາງພັນເນາະ ບາງສາຍພັນກໍເຮັດໃຫ້ວ່າມັນມີແກ່ນຫຼາຍ ຫຼາຍເກີນໄປ ແລະ ເປືອກໜາ. ຖືວ່າຊຸມນັ້ນເຮົາພະຍາຍາມຖອດຖອນອອກເນາະ ເອົາພັນນີ້ເຂົ້າແທນ. ຕອນນີ້ກໍແທນໄດ້ຫຼາຍສົມຄວນລະ ແຕ່ເຖິງຢ່າງໃດກໍຕາມ ພັນອື່ນເຮົາກໍຍັງໄດ້ຮັກສາໄວ້ເນາະ ຮັກສາແນວພັນໄວ້ ເພື່ອໃຫ້ມີຄວາມຫຼາກຫຼາຍ. ມາເບິ່ງໝາກຂອງມັນເນາະ ທີ່ໄດ້ເວົ້າໄວ້ກ່ອນໜ້ານີ້ ກ່ຽວກັບວ່າມັນມີສານຫອມລະເຫີຍຫຼາຍກວ່າພັນອື່ນໆ. ປົກກະຕິແລ້ວໝາກເຮົາຈະບໍ່ຈົ່ງໄວ້ເນາະ ເຮົາຈະເດັດຍອດຖິ້ມເບິດເພື່ອຮັກສາກິ່ງ ເພື່ອໃຫ້ມີການຜະລິດກິ່ງໄດ້ສົມບູນ. ສະນັ້ນຈຳເປັນຕ້ອງໄດ້ເອົາໝາກອອກ. ບັດນີ້ມາຊອກໝາກມັນກໍຢູ່ແຈໃດແທ້. ໂອເຄ ເຫັນລະ ນີ້ໝາກມັນ. ເຮົາຈະຮູ້ໄດ້ຈັ່ງໃດວ່າບັກນາວທີ່ມີສານຫອມລະເຫີຍຫຼາຍ? ມາເບິ່ງຢູ່ນີ້ນະ ເບິ່ງກັນເລີຍ. ບັກນາວທີ່ມີສານຫອມລະເຫີຍຫຼາຍເນາະ ສັງເກດວ່າເປືອກຜິວນີ້ຈະເປັນລັກສະນະເຫຼື້ອມໆ ເຂົາເອີ້ນວ່າຄືມີນ້ຳຕະຫຼອດເວລານະ. ຕົ້ນໝາກນີ້ຈະເປັນໝາກທີ່ຍັງອ່ອນຢູ່ນະ ອາຍຸປະມານເດືອນປາຍ 2 ເດືອນນະ. ນີ້ ສັງເກດນີ້ ເວລາເຮົາເອົາມືບີບເນາະ ເອົາມືຂີດໄປແບບຊີ້ ເຫັນບໍ່? ຈະມີຄວາມເຫຼື້ອມອອກມາທີ່ຊັດເຈນເລີຍ. ນັ້ນຖືວ່າເຮັດໃຫ້ເຮົາຮູ້ວ່າບັກນາວນີ້ ນີ້ເປັນບັກນາວທີ່ມີສານຫອມລະເຫີຍຫຼາຍ. ເມື່ອມີຕົວນີ້ ມີສານຫອມລະເຫີຍຕົວນີ້ຫຼາຍ ສະແດງວ່າມີຄວາມຫອມຂອງບັກນາວນີ້ຄ່ອນຂ້າງຫຼາຍເລີຍ. ເອົາໄປເຮັດຕຳສົ້ມ ຫຼືວ່າເຮັດບັກນາວຄັ້ນສົດ ເຮັດນ້ຳບັກນາວກິນນີ້ ຖືວ່າຕອບໂຈດໄດ້ດີຫຼາຍ ເພາະວ່າມີຄວາມຫອມອີ່ຫຼີສຳລັບພັນນີ້ ແລະ ບໍ່ມີແກ່ນເນາະ. ຖ້າໃຫຍ່ໄດ້ເຕັມທີ່ເນາະ ກໍຢູ່ລາວໆປະມານ 3 ນິ້ວນີ້ລະເນາະ ເຕັມ 3 ນິ້ວນີ້ລະ ປະມານເຕັມ 3 ນິ້ວນີ້. ສຳລັບພັນນີ້ ໜ່ວຍຈະນ້ອຍກວ່າບັກນາວພັນຕາຮິຕິໜ້ອຍໜຶ່ງເນາະ ສຳລັບສາຍພັນນີ້ ເລ່ນກັນປະມານໄຂ່ເປັດໄຂ່ໄກ່ນີ້ ອີກໜ່ວຍໜຶ່ງເນາະ. ຂີດເບິ່ງໜ່ວຍນີ້ເບິ່ງ ນະ ເຫັນແລ້ວເນາະ. ນ້ຳມັນຫອມລະເຫີຍຈະຫຼາຍກວ່າມະນາວທົ່ວໄປເລີຍເນາະ. ນີ້ ເຫຼື້ອມເລີຍເນາະ. ອັນນີ້ກະຊິເອົາລັກສະນະລວມໆຂອງໝາກນາວພັນນີ້ມາຝາກຈັ່ງຊີ້ລະເນາະ. ສຳລັບໃຜທີ່ສົນໃຈແນວພັນ ໂດຍສະເພາະກໍຄືໝາກນາວພັນດິນນີ້ລະ ກໍຕ້ອງໄດ້ມີການຕິດຕໍ່ ແລ້ວກໍສັ່ງຈອງມາກ່ອນເນາະ ເພາະວ່າພັນນີ້ເຮົາຍັງຜະລິດຢູ່ໃນຂອບເຂດຈຳກັດເນາະ. ຄືໂຕນີ້ທີ່ເຮົາເຫັນນີ້ກະມີເອົາສວນ ແລ້ວລູກຄ້າຜູ້ໜຶ່ງລາວກະສົນໃຈຫຼາຍພັນນີ້ ກໍເລີຍມາຂໍແບ່ງຂໍປັນແທ້ໆວ່າ ແຕ່ກະສ່ວນໜຶ່ງກໍໄດ້ແບ່ງອອກໃຫ້ເນາະ. ນີ້ກະແບ່ງ ໄດ້ປັນກັນອອກ. ແຕ່ຕ້ອງໄດ້ຈອງກັນລ່ວງໜ້າອີ່ຫຼີສຳລັບພັນນີ້ ເພາະຕອນນີ້ຖ້າຮັບອໍເດີເບິດນີ້ຄືຊິຄິວຍາວເລີຍເນາະ. ຍອດອ່ອນນະ. ໂອເຄເນາະ ອັນນີ້ເຮົາກໍຊິເອົາປະມານນີ້ເນາະ ເພື່ອສຳລັບໃຜສົນໃຈກໍສາມາດຕິດຕໍ່ໄດ້ ຫຼືວ່າສົນໃຈກ່ຽວກັບການປູກໝາກນາວ ຫຼືການປູກພືດອື່ນໆ ກໍສາມາດແລກປ່ຽນແນວຄວາມຄິດກັນໄດ້ເນາະ. ຂໍຂອບໃຈເນາະ.